ສະບາຍດີເຈົ້າ. ຕົ້ນໄມ້ຕົ້ນນີ້ນະ ຈະເປັນໜ້າຝົນ ໜ້າຮ້ອນ ໜ້າໜາວກໍຕາມເນາະ ກະບໍ່ຫ່ຽວບໍ່ແຫ້ງເນາະ ແລ້ວໃບໄມ້ກະບໍ່ລ່ວງເນາະ. ສັງເກດເບິ່ງງ່າໄມ້ໄດ້ເລີຍເນາະ. ຂ້ອຍເບິ່ງໄປເບິ່ງມາກໍເໝືອນງ່າໄມ້ທີ່ແບບວ່າ ກວນເຂົ້າມາຫາກັນຫັ້ນນະ ເໝືອນເປັນເຄືອຫັ້ນນະເນາະ. ແລ້ວມັນກໍດົກອີ່ຫຼີ ງາມ ແລ້ວມີຕົ້ນໄມ້ລຽງກັນຢູ່ນີ້ຫຼາຍຕົ້ນເນາະ. ແລ້ວກິ່ງໄມ້ນະ ເໝືອນມັນເລື່ອເຂົ້າໄປຫາກັນ ແຕ່ວ່າບໍ່ແມ່ນເຄືອໃດເນາະ. ແລ້ວເດັກນ້ອຍຝຣັ່ງກໍມັກມາຂຶ້ນຢູ່ແຖບນີ້ຄືກັນ ແຕ່ວ່າໃບໄມ້ນະ ຈະເຄືອອີ່ຫຍັງນະ ຈະມັກມາຫຸ້ມຢູ່ຕົ້ນໄມ້ຕົ້ນນີ້ ຫຼືວ່າສອງສາມຕົ້ນທີ່ລຽງກັນຢູ່ນີ້ເນາະ. ແລ້ວມັນຊິເປັນຊຸມງາມ ແລ້ວມັນຊິເຮັດໃຫ້ດົກໜາວ່າຊີ້ນະ. ແລ້ວຈະໜ້າຮ້ອນໜ້າໜາວກໍຕາມເນາະ ໃບໄມ້ກໍບໍ່ລ່ວງ ກໍເໝືອນແບບນີ້ເລີຍ. ແລ້ວກໍມັນຊິຢ່ອນລົງມາໃຫ້ເຮົາເບິ່ງນະ ເວລາເຫັນແລ້ວມັນຕື່ນຫູຕື່ນຕາດີຫັ້ນນະ. ແລ້ວມັນຈະລຽງກັນໄປ ຕົ້ນໄມ້ກິ່ງໄມ້ມັນກໍເຊື່ອມກັນໄປຈັ່ງຊີ້ນະ ໄປຕາມສາຍຂອງມັນເລີຍຈັ່ງຊີ້ນະ ຕົ້ນໄມ້ຈັ່ງຊີ້ນະ. ຄືມັນດົກມັນໜາອີ່ຫຼີ ຄືເຮັດໃຫ້ຄົນຝຣັ່ງກໍມັກມາຍ່າງຊົມຢູ່ຕົງນີ້ ແລ້ວກໍເຮັດໃຫ້ແບບວ່າສົດຊື່ນ. ຖ້າໃຜເດີນຜ່ານໝ່ອງນີ້ ຖ້າບໍ່ແວະເປັນໄປບໍ່ໄດ້ເລີຍເນາະ.